ນີ້ເຮົາຊິມາສຳພາດລາວເຕັ້ນເບິ່ງເນາະ ວ່າເປັນຈັ່ງໃດເນາະ ມື້ນີ້ຊິໂອເຄບໍ່ ວ່າຄືນນີ້ໂອເຄຢູ່ບໍ່ເນາະ ເລື່ອງການຊົມການເຊຍເນາະ ວ່າການເດີນເດີນທາງນີ້ເມື່ອຍບໍ່ ຫຼືວ່າຈັ່ງໃດເນາະ ເບິ່ງກັນເລີຍພີ່ນ້ອງ. ຮອດຈອດເຖິງຢູ່ເນາະ ຄະນະໝໍລຳຂອງເຮົາ ທີມງານເຮົາເນາະ. ໂທ້ ໂອ້ຍ ເມື່ອຍ ເມື່ອຍ ລົດຕາຍ. ເມື່ອຍບໍ່ມື້ນີ້? ເມື່ອຍ ເມື່ອຍ ເມື່ອຍ. ຈັກໂມງຮອດນີ້? 4 ໂມງ. ງານໄດ້ກໍ 4 ໂມງເນາະ. ຕອນນີ້ຍັງເຄຍພື້ນທີ່ເນາະພີ່ນ້ອງ ເຄຍພື້ນທີ່ຢູ່ ເຄຍພື້ນທີ່. ໂອ້ ພີ່ເສກກໍມາ ພີ່ເສກ ພະນັກງານເຮົາ. ໂອ້ ເມື່ອຍຫຼາຍວ່າຊັ້ນ ເດີ່ນກວ້າງດີພີ່ນ້ອງ. ກຳລັງຫາບ່ອນຈອດບ່ອນລົງເນາະ. ໂອ້ ມາກັບພີ່ບໍ່ທຳມະດາເລີຍ FC ຫຼາຍເດ້ ນັ່ງເຕັມຢູ່ເນາະ. ຫາບ່ອນຈອດບ່ອນລົງອີກແລ້ວ ງານໃດກໍມາຮອດຄ່ຳ. ຕອນນີ້ເຮົາຢູ່ບ້ານເຫຼົ່າບົວລະພາ ເມືອງຄົງເນາະ ຕອນນີ້ເນາະ. ເຊິ່ງເປັນບຸນປະເພນີຂອງເຂົາເນາະ ເປັນບຸນບ້ານເນາະ ເປັນບຸນພະເວດກໍວ່າໄດ້ເນາະ. ເອົາ ຫາບ່ອນຈອດບ່ອນລົງຢູ່. ນະ ຕອນນີ້ໂຊເຟີໜ້າຈະຫິວເຂົ້າແຮງເນາະ ຕອນນີ້ເນາະ. ພະເອກເຮົາ ພະເອກ ພະນັກງານ. ບັນຍາກາດ ມີແຕ່ຜູ້ຄັກໆນະ ມີແຕ່ຜູ້ຫິວເຂົ້ານະ ຫິວເຂົ້າເດ້ ເບິ່ງໜ້າຫິວເຂົ້າແຮງ. ບາງທີຫິວເຂົ້າຈົນໜ້າແຫຼ້ ຫິວເຂົ້າຈົນໜ້າແຫຼ້ພີ່ນີ້ ຜູ້ນີ້. ໂອ້ຍ ຫາກິນເຂົ້າກ່ອນນະ ຈຶ່ງມາຫ້າງຮ້ານ. ບາງທີຫິວເຂົ້າຈົນໜ້າແຫຼ້ ບໍ່ໄດ້ອາບນ້ຳ. ເອົາ ສົງໄສໄດ້ບ່ອນຈອດບ່ອນເຊົາແລ້ວພີ່ນ້ອງເອີຍ. ທີມງານຂອງເຮົາ ບໍ່ໄຫວ ບໍ່ໄຫວພີ່ນ້ອງເອີຍ. ມາຮອດກໍປະມານ 4 ໂມງແລ້ວ ລົດເພພີ່ນ້ອງ. ຫຼັງຈາກເພິ່ນໄດ້ບ່ອນຕັ້ງຮ້ານນີ້ກໍຟ້າວເອົາເຄື່ອງເອົາຂອງລົງເນາະ. ມາກາງເວັນກໍຊິປະມານນີ້ແຫຼະພີ່ນ້ອງເອີຍ ຕາກແດດຫຼາຍ. ຕອນນີ້ເພິ່ນກຳລັງກະກຽມຫ້າງຮ້ານ ປະມານ 2 ຊົ່ວໂມງ 3 ຊົ່ວໂມງກໍແລ້ວເນາະ. ກາງແດດເດ້ຕອນນີ້. ເພິ່ນວ່າເນາະ ເປັນກຳລັງໃຈໃຫ້ເນາະ. ຖືເຄື່ອງຖືຂອງແບບເລັ່ງດ່ວນເດ້ພີ່ນ້ອງ ດ່ວນແຮງເນາະ. ຈະໄດ້ເຈົ້າຄືພາມາຄ່ຳແທ້? ແປງແຕ່ລົດເນາະເຈົ້າເນາະ. ເອີເນາະ ແປງລົດຢູ່ ບໍ່ຄົບສົມບູນແບບ ເຮົາກໍແປງເອງ. ໂອ້ຍ ແຕ່ລະມື້ແປງ ພາແປງແຕ່ລົດ ທຸກງານວ່າຊັ້ນ. ປະມານ 3 ຊົ່ວໂມງພີ່ນ້ອງ ໜ້າຈະເສັດສົມບູນເນາະ. ສິ່ງຂອງກໍບໍ່ຫຼາຍປານໃດ. ແມ່ຄ້າຊາວຂາຍກໍມາກັນຫຼາຍນະ ເຕັມບັດເລີຍ. ຮ້ານນັ້ນກໍຈະມີວົງດົນຕີພີ່ນ້ອງ ວົງດົນຕີຈອນນີແບນ. ມື້ຄືນນີ້ກໍພໍ້ກັນ ຄືນນີ້ປິດໜ້າໃສ່ກັນ. ມື້ນີ້ມາພໍ້ກັນອີກ ໂອ້ຍ ບໍ່ໃຫ້ເວົ້າ ດຽວຊິດຳບໍ່ໄດ້ເລີຍ. ເອົາ ອີກ 1 ຊົ່ວໂມງຜ່ານໄປ ຄືຊິຂົນລົງມາເບິດເນາະພີ່ນ້ອງ. ຊິພາໄປເບິ່ງທີມງານເນາະ ວ່າຫາງເຄື່ອງນີ້ເພິ່ນກິນເຂົ້າແລ້ວບໍ່ ໄດ້ຫຍັງກິນເຂົ້າ ເພາະວ່າມາຮອດຄ່ຳຫຼາຍ ກິນເຂົາກໍໃກ້ຊິເບິດເນາະ ເຂົາກຳລັງເຮັດໃໝ່ເນາະ ເອົາ ເພິ່ນໄດ້ຫຍັງກິນເນາະ. ນີ້ຄືຊິທ້ອງແຫ້ງເນາະ ເຫັນຈັບຢູ່ປັບປັບປັບ. ໂອ້ຍ ຈັບຖ້ວຍເປົ່າ ລາວເຕັ້ນເນາະ ຍ້າຍກັນມາຢູ່ພຸ້ນ ມາພໍ້ກັບວົງດົນຕີເນາະ ຂ້າງໆກັນກັບວົງດົນຕີພີ່ນ້ອງ ຈອນນີແບນເນາະ. ຄືຊິແຊບເນາະ ຈົນເບິດເນາະ ໃນຖ້ວຍເນາະ ຈົນເຫຼືອແຕ່ລາຍຖ້ວຍ. ຫິວໆ ມື້ນີ້ ມາຄ່ຳຫຼາຍ. ອັນນີ້ຈະເປັນວົງດົນຕີເນາະ ຫຼາຍຜູ້ຫຼາຍຄົນເນາະ ໃສ່ກັນສະໜັບ. ມາສຳພາດລາວເຕັ້ນເບິ່ງເນາະ ວ່າເປັນຈັ່ງໃດເນາະ ມື້ນີ້ຊິໂອເຄບໍ່ ວ່າຄືນນີ້ໂອເຄຢູ່ບໍ່ເນາະ ເລື່ອງການສົ່ງການເຊຍເນາະ ວ່າການເດີນຖອກເດີນທາງນີ້ເມື່ອຍບໍ່ ຫຼືວ່າຈັ່ງໃດເນາະ. ເອົາ ເບິ່ງກັນເດີພີ່ນ້ອງ. ສະບາຍດີ ສະບາຍດີນ້ອງສາວ ຊື່ຫຍັງເນາະ ແນະນຳໂຕແດ່. ຊື່ພິງເດີ. ຊື່ພິງບໍ? ເປັນຈັ່ງໃດຄືນນີ້ ໝານຢູ່ບໍ່ຄືນນີ້? ພໍໄດ້ຢູ່ ບໍ່ໄຫວ ໜາວແຮງ. ຄືນນີ້ຢູ່ບ້ານຫຍັງຄືນນີ້? ຢູ່ບ້ານກະຕວດເນາະ. ອໍ ເມືອງປາກຊ່ອງເນາະ. ໜາວເປັນໜາວວ່າຊັ້ນ. ໜາວແຮງ ນອນບໍ່ໄດ້ເລີຍ. ນອນຈົນບໍ່ໄດ້. ໂອ້ຍ ຈັກປີເດຕອນນີ້? 20 ປີ. 20 ປີເດ. ໂອ້ ບໍ່ນ້ອຍເດ້ນີ້ ເປັນສາວແລ້ວ. ເຂົາວ່າຈະຕຶງກວ່າໝູ່ບໍ່ໃນວົງນີ້? ບໍ່ໜ້າ. ອ້າວ ໄດ້ຍິນຂ່າວເຂົາວ່າຈະຕຶງກວ່າໝູ່ເດ້. ທຳມະດາເດ້ນີ້. ໂສດເດີ. ໂສດບໍ່ຕອນນີ້ ຖານະ? ຈ້າ ໂສດ. ຫຼາຍຄູ່ຫຼາຍຄົນເນາະ ຫາງເຄື່ອງເຮົາ. ມື້ນີ້ເປັນຈັ່ງໃດ ຫິວເຂົ້າບໍ່ ຕາມເຄີຍບໍ່? ຫິວແຮງເນາະ. ມາຮອດກໍ 4 ໂມງປາຍພີ່ນ້ອງ. ເຫຼືອແຕ່ລາຍ ຖ້ວຍຈົນບໍ່ມີລາຍ ຈ້ຳເບິດຈົນບໍ່ມີລາຍ. ໂອ້ຍ ນີ້ແຫຼະພີ່ນ້ອງເອີຍ ຊີວິດສາຍເດີນທາງເນາະ ສາຍເດີນ. ມາຮອດກະ 3 ໂມງປາຍ. ຕອນນີ້ 4 ໂມງປາຍແລ້ວ. ເມື່ອຍຫຼາຍ ເມື່ອຍຫຼາຍ. ມື້ແລງນີ້ຄິດວ່າຈະໄດ້ ມື້ແລງນີ້? ໜ້າຈະບໍ່ໄດ້ເນາະ ເພາະວ່າມີລຳວົງນຳ. ຊິລອຍອອກມາເຕັ້ນວົງດົນຕີບໍ່ມື້ແລງ? ບໍ່ ບໍ່. ໂອ້ຍ ໂພດເນາະ. ເອົາ ໂອເຄ ຂອບໃຈ ຂອບໃຈ. ເອົາ ຫຼັງຈາກເຮົາສອບຖາມລາວເຕັ້ນເນາະ ວ່າຊີວິດການເດີນທາງເມື່ອຍຢູ່ບໍ່ເນາະ. ຊິພາມາເບິ່ງ ເພິ່ນຫ້າງຮ້ານຮອດໃສແລ້ວ. ຜ່ານໄປ 10 ປາຍນາທີເນາະ. ຫຼາຍເຕີບຢູ່ພີ່ນ້ອງ. ຍ້າຍຮ້ານອອກມາແລ້ວ ຫຼາຍເຕີບເນາະ. ເກັບອອກໄດ້ຫຼາຍເຕີບແລ້ວພີ່ນ້ອງເອີຍ. ເອົາ ພ້ອມມາມ່ວນແນ່ນອນເນາະ. ເດີນກະປູປູດເບິດເນາະ. ບັນຍາກາດໂຄດດີເລີຍ. ຖືວ່າໄວເຕີບເນາະ ພະນັກງານເຮົາເຮັດໄວເຕີບ. ໄດ້ຫຼືບໍ່ໂທລະສັບ? ໂອ້ຍ ນອນຈະໄດ້ໄປໃຫ້ໂທລະສັບເຫ່ຍ. ນອນສັ່ນຫົວເຂົ່າ. ນັ້ນເດ້ ມັນໄຫຼອອກຈາກຫົວ. ຊ່າງໂພດ ຊ່າງໂພດເນາະເຈົ້າເນາະ. ຊ່າງເປັນ ຊ່າງເປັນ ຊ່າງໄປ ແລ້ວມັນຕູ້ມັນໄຫຼອອກເອງເດ ບໍ່ໄດ້ໝູນໝົດ. ບໍ່ໄດ້ກິນເຂົ້າບໍ່? ບໍ່ໄດ້ກິນ ມື້ລອຍ ບໍ່ໄດ້ກິນເຂົ້າ. ບອກວ່າມັນຍັງໄງໂດນໂທລະສັບເສຍ. ໂອ້ຍ ຕີໂຕນເນາະໃຫຍ່ເນາະ. ເອົາ ໄດ້ຫຼາຍເຕີບພີ່ນ້ອງ. ໃນຂາປູແປ້ນເນາະ ໃໝ່ເນາະ. ພາມາເບິ່ງເນາະ ໝໍລຳ ໝໍລຳເຮົາ. ຕອນນີ້ກຳລັງກິນເຂົ້າພີ່ນ້ອງ. ຜູ້ນອນກໍມີເນາະ ຜູ້ກິນເຂົ້າກໍຫຼາຍ. ພັກຜ່ອນເນາະ ບໍ່ໄຫວພີ່ນ້ອງ. ປານໃດກໍ 4 ໂມງ 5 ໂມງຈຶ່ງໄດ້ຮອດເນາະ. ຫິວເຂົ້າຫິວນ້ຳເນາະ. ຊີວິດໝໍຮ້ອງໝໍລຳກໍປະມານນີ້ແຫຼະພີ່ນ້ອງເອີຍ. ພາກັນໄດ້ຫຍັງກິນບາດນີ້? ໂອ້ຍ ບໍ່ມີແນວກິນ. ບໍ່ມີແນວກິນຫວາ? ເອົາແຈ່ວປີ້ງຊີ້ນຫຼອດ. ໂອ້ ບໍ່ມີແນວກິນເນາະ. ມາເດີ ກິນເຂົ້ານຳກັນເດີ. ນີ້ຄືບ່າວສົມພານເນາະ. ບາງຄົນໜ້າຈະຮູ້ດີເນາະ ບ່າວສົມພານ. ອັນຄືກັບບ່າວສຸລິຍາເນາະ. ລາວຫິວແຮງ ລາວຫິວຕອນນີ້. ບໍ່ມີຫຍັງກິນນະວ່າ ກິນເຂົ້າກັບຊີ້ນທອດກັບແຈ່ວ. ເຂົ້າທ່ຽງ ເຂົ້າທ່ຽງເດີ ເຂົ້າທ່ຽງເນາະ ເຂົ້າທ່ຽງ 4 ໂມງເຄິ່ງພີ່ນ້ອງ. ນີ້ແຫຼະ ຊີວິດໝໍຮ້ອງໝໍລຳເນາະ ກໍປະມານນີ້ແຫຼະພີ່ນ້ອງເອີຍ. ຊາມຊິຮອດຈອດເຖິງແຕ່ລະບ່ອນແຕ່ລະງານເນາະ. ຢ່າລືມມາຊົມມາເຊຍເດີພີ່ນ້ອງ ຝາກກົດໄລກົດແຊອອກໄປເນາະ ເພື່ອເປັນກຳລັງໃຈຂອງທີມງານເຮົາ ພວກເດີນສາຍໝໍຮ້ອງໝໍລຳເນາະ. ກິນອົດໆຢາກໆພີ່ນ້ອງ ຊາມຊິໄດ້ກິນເທື່ອໜຶ່ງ. ບາງຄົນກໍຈົນໄຫ້ພຸ້ນແຫຼະ ຄິດຮອດແມ່ ມາຫຼາຍຄືນແລ້ວ. ເອົາ ມັນຮ້ອນ. ໂອ້ຍ ບໍ່ຕ້ອງຄິດຮອດແມ່ ແຈ່ວກໍເຜັດ. ຜູ້ນີ້ກໍນອນເຝົ້າເນາະ ນອນເຝົ້າເພື່ອກິນເຂົ້າ. ໂອ້ຍ ບາງຄົນກໍນອນ ບາງຄົນກໍບໍ່ນອນເນາະ ບາງຄົນກໍໄດ້ກິນ ບາງຄົນກໍບໍ່ໄດ້ກິນ ເພາະວ່າອຶດໜ້າອ່ອຍລ້າເນາະ ເມື່ອຍຫຼາຍວ່າຊັ້ນ ໄປຫຼາຍງານ. ຜູ້ຖ່າຍນີ້ແຮງແຕ່ບໍ່ໄດ້ກິນເນາະ ຫິວອີ່ຫຼີ ຜູ້ຖ່າຍນີ້ກໍໄດ້. ຕອນກໍຊິເບິດແລ້ວ ຜູ້ຖ່າຍກໍບໍ່ທັນໄດ້ກິນຢູ່. ໂອ້ຍ ເອົາ ພີ່ນ້ອງ ຕອນນີ້ກໍ ສະບາຍດີເດີ ໃກ້ຊິແລ້ວແລ້ວເນາະ ເວທີຂອງເຮົາໃກ້ຊິເສັດສົມບູນແລ້ວພີ່ນ້ອງ ກາງຕໍ່ກາງເຕັນເນາະ. ໂອ້ ສາມຕູ້ 15 ພັນ ດ້ານຫຼັງເວທີກໍຈະປະມານນີ້ເນາະພີ່ນ້ອງ. ພິເສດມື້ນີ້ ມີແພດປະຈຳທີມງານອີກ. ໂອ້ຍ ສວຍເນາະ ກາງຄືນກໍສວຍ ກາງເວັນກໍສວຍ. ບໍ່ຍາກພີ່ນ້ອງ ຢາກກິນອາຫານກະ ໂອ້ ຢູ່ໃກ້ໆເດ້ ຍ່າງຈອດໄປຊື້ຄາວດຽວເນາະ. ຕອນນີ້ເຂົາເຈົ້າກະອາບນ້ຳເປັນທີ່ຮຽບຮ້ອຍເນາະ ອາບນ້ຳແລ້ວເບິດແລ້ວເນາະ. ດຽວຈະພາໄປ ພີ້ກະປະມານນີ້ເນາະພີ່ນ້ອງ. ຄະນະແພງຄຳແລ່ນຂະໝວນ ແລງຮັບປະກັນມ່ວນແທ້ແນ່ນອນເນາະ. ກໍຝາກນຳສ່ຳນີ້ເນາະທຸກຄົນເນາະ ການໄປການມາຂອງໝໍຮ້ອງໝໍລຳເນາະ ກະອິດເມື່ອຍລ້າຫຼາຍເຕີບເນາະ ຕາມໄດ້ກິນເຂົ້າກິນນ້ຳ ເພາະວ່າມັນກະບາງບ່ອນທີ່ເຮົາໄປສະແດງກະໄກ ບາງບ່ອນກະໃກ້ກັນເນາະ ສ່ວນຫຼາຍມີແຕ່ໃກ້ກັນເດີທຸກຄົນເນາະ ໃກ້ກັນ 100 ກວ່າໂລ ກວ່າຊິໄປຮອດ. ຄລິບນີ້ກໍຝາກນຳສ່ຳນີ້ເດີພີ່ນ້ອງເດີ ຝາກກັນກົດໄລກົດແຊ ກົດຫົວໃຈເນາະ ເພື່ອເປັນກຳລັງໃຈເນາະ. ຂອບໃຈ FC ທາງຝັ່ງໄທເດີ ທີ່ເຂົ້າມາເບິ່ງມາຊົມເນາະ ໃນຄລິບຂອງບ່າວວົງໃນ EP ນີ້ເນາະ. ພໍ້ກັນໃໝ່ໃນ